ເງິນ ເບິ່ງເດີພີ່ນ້ອງເດີເນາະ ນັບເບິ່ງກ່ອນ ເອົາ ນັບເບິ່ງກ່ອນ ເອົາ ນີ້ເດ້ພີ່ນ້ອງເອີຍເນາະ ຄັນໜ້າຜູ້ນັງເດີ ບໍ່ຈິດເດີ ເປັນເງິນບາດເລີຍ ມີແຮງແລ້ວ ເອົາ ນັບເບິ່ງກ່ອນ ໃຫ້ລ່ຳໃຫ້ລວຍແຫຼະ ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ ໂອ້ຍ ຢາກໄດ້ເດ້ເນາະ ຢາກໄດ້ເດ້ເນາະ ຕິ ມາເພີ່ມອີກຈັກສາມໃບໜຶ່ງກໍເອົາເນາະ ເພີ່ມອີກສອງໃບຊະກວ່າເນາະ ມາເນາະ FC ທຸກໆທ່ານ ອຸ້ຍ ເບິ່ງ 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 ນີ້ເດ້ ສວຍງາມ ສວຍງາມເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ອັນນີ້ຢູ່ໃນຂັ້ນຕອນຂອງການເທເນາະ ຫາແຂງແລ້ວບໍ່ນີ້ເນາະ ນີ້ເດ້ພີ່ນ້ອງເນາະ ເທລຽບຄັກອີ່ຫຼີນີ້ເນາະ ໂອ້ຍເນາະ ນີ້ເດ້ພີ່ນ້ອງເອີຍ ເປັນບໍ່ນີ້ ເອົາເຮັດເບິ່ງດູ ເອົາ ເຮັດເປັນບໍ່ນີ້ ຄົນອັນນີ້ກະ ຄົນນີ້ກະເຮັດເປັນນຳໝູ່ບໍ່ນີ້ ໂອ້ ສົມກັບທາງຕາພໍ່ເພິ່ນຊົດຊ່ວຍ ຕາພໍ່ລາວຈ້າງຄ່າຊ່າງໃຫ້ ແລ້ວກະ ເພາະວ່າເງິນເຂົາເອງ ຫຼາຍຢ່າງ ຮຶບ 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 ໂອ້ ເນາະ ນີ້ເດ້ ທາງນີ້ກໍໄດ້ ໂດຍ ຜູ້ຫຼັກຜູ້ໃຫຍ່ ແລ້ວກໍຕາພໍ່ນີ້ແຫຼະ ໂດຍ ສິ່ງທີ່ຂາດບໍ່ໄດ້ເນາະ ທາງສາວມີນາກໍດີມົກດີໃຈຫຼາຍເນາະ ຈັກຊິເວົ້າຄຳໃດເນາະ ຊິຕອບບຸນຄຸນທາງຕາພໍ່ຕາແມ່ເພິ່ນເນາະ ໂດຍ ທາງສາວມີນາກໍຂອບບຸນຂອບຄຸນທັງພໍ່ແລ້ວກໍແມ່ເນາະ ເບິດທຸກຜູ້ທຸກຄົນ ແລ້ວກໍເອື້ອຍເນາະ ທີ່ວ່າຊົດຊ່ວຍໃນ ເອົາ ເພິ່ນວ່າ ຊ່າງເພິ່ນເວົ້າເນາະ ມັນບໍ່ງາມເປັນນຳກ້ອງວ່າຊັ້ນໃດ໋ ພີ່ນ້ອງເອີຍ. ມາເນາະ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເດີເນາະ ເປັນມື້ສຳເລັດເນາະ ໃນເລື່ອງຂອງການເຮັດຮ້ານ ສຳເລັດໄປຢູ່ໃນຂັ້ນຕອນໜຶ່ງເນາະ ກະຈະມີໃນເລື່ອງການຍຸກເສົາ ເທຄານ ຂຶ້ນໂຄງໄມ້ຫຼັງຄາ ແລ້ວກໍຈະເປັນໃນເລື່ອງຂອງການກໍ່ ແລະກະໂບກສາບ ເທພື້ນເນາະ. ຂັ້ນຕອນນີ້ຈົບໄປຮຽບຮ້ອຍແລ້ວເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ. ມື້ນີ້ວັນນີ້ບ່າວຈິດເອງກໍມາຊ້າແດ່ ມື້ນີ້ກໍໄດ້ຊ່າງເພິ່ນແລ້ວແຕ່ຫຶງແລ້ວບໍ່ຈັກ ພໍດີວ່າໄປຮັບເອົາຂອງເນາະ ຢູ່ທີ່ຫຼັກ 35 ພຸ້ນແຫຼະພີ່ນ້ອງເອີຍ. ປາໂຕ ເອົາ ດຽວຊິພາ FC ມາເບິ່ງມາຊົມ ເລາະລອບໆເລີຍ. ປາໂຕ ເນາະ ໂອ້ຍ ມາຊ້າກໍຈະຄິດຄ່າເສຍເວລາຫຼາຍໃດເນາະ ເນາະ ລ່ວງເວລາຊົ່ວໂມງໜຶ່ງເດ້ ຂໍໂທດຂໍອະໄພນຳຫຼາຍໆນີ້ນະ. ໂອ້ຍເນາະ ເອົາ ສະບາຍດີເດີ ຊ່າງເດີ ສະບາຍດີ ສະບາຍດີ ສະບາຍດີ. ແລ້ວແຕ່ຫຶງແລ້ວ ແລ້ວແຕ່ຫຶງ ໂອ້ຍ ຫຶງແລ້ວ 4 ໂມງປາຍ 4 ໂມງປາຍ. ເອົາ ສະບາຍດີ ສະບາຍດີ. ຄືຮ້ອນແທ້ ຄືແຕ່ນ ຮ້ອນແບບເບິ່ງໃນຂ້ອຍເຮັດ ໄດ້ເຮັດວຽກເນາະ ບໍ່ທຳມະດາ ມາຊວນມາໃຫ້ ຂ້ອຍກໍມີພູດຄືກັນເດ້ ຂ້ອຍກໍໄດ້ ໂອ້ຍ ເຊັນກ່ອນເນາະ ເມຍນະເຊັນນຳຫຼັງ ເມຍນະ ແລ້ວກໍຈັ່ງໃຫ້ ມາແລງກໍຈັ່ງເອົາ ເອົາຫຍັງນະ ເອົາເງິນບໍ່ ເງິນຄຳໃຫ້ແລ້ວ ສະໝໍສາວ ໂອ້ຍ ດີໃຈໄວ້ຖ້າແລ້ວ ຈັບໄມກ່ອນ ເນາະ FC ເອີຍ ເນາະ ຮັກ ຍັງຢາກຊິຕິດໜີ້ຢູ່ໄດ໋ລະ ຍັງຊິຕິດໜີ້ຢູ່ໄດ໋ ຕິດກໍຕິດແລ້ວ ເຢັນຈ່ອຍແທ້ນີ້ ຍັງຊິຕິດໜີ້ຢູ່ ບອກອັນ ເຮຍເພິ່ນກໍເວົ້າຈ້ອຍແດ່ໜ້ອຍໜຶ່ງ ຍັງຊິຕິດໜີ້ຢູ່ ພີ່ນ້ອງເອີຍ ເປັນຫຍັງ ບໍ່ຢ້ານດອກ ຢ້ານໄດ໋ເດ້ ເຫັນວ່າກໍໄດ້ເນາະ ບໍ່ມີເງິນເດ້ ຕ້ອງຂາຍເຂົ້າກ່ອນເດ້ ພີ່ນ້ອງເອີຍ ໂອ້ຍ ວ່າຊິຊວນ ອາວິນາເພິ່ນຂາຍແຕ່ມື້ນັ້ນພຸ້ນ ຮ້ອນນຳວ່າເກະກະນຳວ່າຈະເອົາເຫຼົ້ານີ້ອອກນຳປານນັ້ນ ແຕ່ວ່າ ເພິ່ນເລົ່າຂໍໂອກາດປີໜ້າຊະ ຄັນວ່າມີເງິນມີຄຳເນາະ ມັນລົດຊາດຍາກແລ້ວ ມັນເກະກະກັບບ່ອນເຫຼົ້າ ຍາກເນາະ ເຫຼົ້າເຂົ້າ ພີ່ນ້ອງເອີຍ ເຈົ້າ ເຈົ້າເນາະ ໂອ້ຍ ຊາດຍາກແທ້ມື້ນັ້ນນະ ສຳເລັດເນາະ ສຳເລັດຮຽບຮ້ອຍແລ້ວ ທີ່ວ່າຊິຢ່າແລ້ວວ່າປີໜ້າຈັ່ງຊາດບໍ່ເບິ່ງ ບໍ່ໄດ້ເດ້ ເນາະ. ເອົາ ນັ້ນແຫຼະ ກໍໃນເລື່ອງຄຳວ່າຕິດໜີ້ກໍຂໍຕິດອັນນ່າ ຕົວເທກ່ອນເດີເນາະ. ເອົາ ຕົວເທນະ ກະຖາມວ່າແພງບໍ່ ກະບໍ່ແພງເນາະ. ແຕ່ສຳລັບບໍ່ຈິດກະ ສຳລັບບໍ່ມີຄືເຮົານີ້ມັນກະແພງເນາະ. ໂດຍ 2,000 ບາດ ພີ່ນ້ອງເອີຍເນາະ. ແຕ່ກະຊິຄ່ອຍທະຍອຍຕົວນີ້ນະເນາະ. ຊິທະຍອຍໃຫ້ກັບທາງຊ່າງເພິ່ນ ຕິດໜີ້ເພິ່ນ 2,000 ບາດ. ແຕ່ວ່າໃນເລື່ອງອັນນ່າ ການກໍ່ການບຸກນີ້ກະເພິ່ນບອກວ່າ 6,000 ເນາະ. ແມ່ນແລ້ວ. ແລະເພິ່ນຫຼຸດໃຫ້ ພໍດີເປັນ 5,000 ພີ່ນ້ອງເອີຍ. ບໍ່ໃຫ້ເປັນ 7,000 ມາ ຫຼຸດໃຫ້ 7,000 ບໍ່? ໂອ້ຍ ຫຼຸດໃຫ້ເປັນ 7,000. ໂອ້ຍເນາະ ກໍດຽວວ່າຫຼຸດເປັນ 5,000 ເນາະ. ເອົາຊັ້ນ ເອົາ ບໍ່ຈິດຂໍເດ້ເນາະ. ເອົາຊັ້ນເນາະ ກໍຊິເອົາເງິນໃຫ້ເພິ່ນກ່ອນ ຄືວ່າຢ້ານເມຍຢູ່ໄຮ່ຢູ່ນາຢ້ານແມ່ນບໍ່? ຄ່ຳທາງໄປແລ້ວ ຄ່ຳທາງໄປຕິ. ຂາຍປາທູກ່ອນ. ມາເອົາປາທູສອງຮອບແລ້ວ. ໂອ້ຍເນາະ ເອົາຈັດໄປໃຫ້ທາງສາວມີນາເພິ່ນຂາຍອັນນ່າປາທູກ່ອນຊະ ພີ່ນ້ອງເອີຍ. ດຽວຊິຕັ້ງກ້ອງຄຸຍກັນກັບທາງຊ່າງເພິ່ນເນາະ. ພີ່ນ້ອງເອີຍ ພໍເຮົາແລ້ວ. ເຫັນຢູ່ບໍ່? ເຫັນ. ໂຍ ວ່າຈິດອຸທຸມພອນນະວ່າ. ເຫັນດີໆຕິ. ເຫັນດີໆ ວ່າຊັ້ນ ພີ່ນ້ອງເອີຍ. ພໍເຮົາ ພໍເຮົາ ພໍເຮົາເນາະ. ເບິ່ງເດີ ຖ້າເດີ ບຸນມີເອີຍເນາະ ພໍ່ເຈົ້າໄດ້ນີ້ເນາະ. ເບິ່ງເດີ ມື້ຮ້ານອ້າຍຈິດແລ້ວ. ເອົາເງິນເອົາຄຳໃຫ້ທາງແມ່ເຈົ້ານັບເບິ່ງຄັກໆເດີເນາະ. ເອົາ ກ່ອນອື່ນເນາະ ເປັນຈັ່ງໃດສີມືເມຍບໍ່ຈິດ ໃນການເຮັດກັບເຂົ້າກັບນ້ຳ? ແຊບຢູ່. ລ້ຽງເພິ່ນພີ່ນ້ອງເນາະ. ເຫັນວານນີ້ກໍກິນໂຍດຈົນວຽດທ້ອງໄວ້ໄປແລ້ວລາວ. ທາງອຸ້ມເພິ່ນ. ເນາະ ເອົາແນວນັ້ນກໍດີ. ມັນບັດຫອມເນາະ ບ່ອນເຮັດວຽກກໍໄດ້ຫອມເດ້. ຫອມເນາະ. ບ່ອນຊານເຫຼົ້ານີ້ມັນ ເຫຼົ້າເນາະ. ເຈາະເຫຼົ້າເດີພີ່ນ້ອງເດີ. ກໍມາເອົາເຫຼົ້າອອກນີ້ງາມເລີຍເນາະ. ໂອ້ຍ ງາມແລ້ວ ງາມເລີຍເນາະ. ແຕ່ວ່າຄຸຍກັນຢູ່ ໂອ້ຍ ຄັນວ່ານັ້ນຈັ່ງໃຫ້ບໍ່ຈິດຫາມອອກຈະເປັນຫຍັງໃຫ້ເຫຼົ້ານີ້ວະ. ໂອ້ຍເນາະ ມັນສາບຍາກນະວະ. ແຮງແລ້ວຕິເນາະ. ໄປຊັ້ນພີ່ນ້ອງເອີຍ ດຽວຊິຈ່າຍເງິນໃຫ້ກັບຊ່າງເພິ່ນກ່ອນ ເປັນອັນນ່າ ແຕ່ກີ້ນະ 6,000 ບາດ ແຕ່ວ່າຈາກທີ່ຟັງເບິ່ງນີ້ກໍເອົາ ຄືເຫັນໃຈຊ່າງນຳແດ່ເນາະ ກໍເລີຍໃຫ້ເພິ່ນໄປ 7,000 ພີ່ນ້ອງເອີຍເນາະ. ແລ້ວເຮົາກໍຕິດໜີ້ເພິ່ນ 2,000 ບາດ ດຽວຜູ້ຈິດຫາໄດ້ຫາມີ ດຽວຊິອັນນ່າ ມອບໃຫ້ກັບທາງຊ່າງເນາະ. ດຽວເປັນເງິນ ເບິ່ງເດີພີ່ນ້ອງເດີເນາະ. ນັບເບິ່ງກ່ອນ ນັບເບິ່ງກ່ອນເນາະ. ນີ້ເດ້ພີ່ນ້ອງເອີຍເນາະ. ຄຳໜ້າຜູ້ດັງເດີ ບໍ່ຈິດເອີຍ. ເປັນເງິນບາດເລີຍ ມີແຮງແລ້ວ. ເອົານັບເບິ່ງກ່ອນ ໃຫ້ລ່ຳໃຫ້ລວຍແດ່. ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ໂອ້ຍ ຢາກໄດ້ເດ້ເນາະ. ຢາກໄດ້ເດ້ເນາະຕິ. ມາເພີ່ມອີກຈັກສາມໃບໜຶ່ງກໍເອົາເນາະ. ເພີ່ມອີກສອງໃບຊະກວ່າເນາະ. ແຕ່ ເຈັດ ແປດ ເກົ້າ 10 ຕິ. ໃຫ້ມັນຮອດໝື່ນຊະ ວ່າຊັ້ນ ໃຫ້ມັນຮອດໝື່ນຊະເນາະ. ພໍດີແລ້ວ ລາວໄລ່ຕິດອັນນັ້ນໃຫ້ລາວເນາະ ຕິດກິໂລພ້ອມເນາະ. ແຕ່ວ່າໃນເລື່ອງຂອງທາງຕາກະໂລເຮົານີ້ເປັນຈັ່ງໃດ ໃນເລື່ອງວ່າກະຊົວໆເລີຍປະມານເທົ່າໃດ? ເອົາ ຄ່າວໆ ເຜື່ອໆໄວ້ແດ່ ຢ້ານວ່າມັນບໍ່ພໍ. ແມ່ນບໍ່? ກະ 25 ໄລ່ເບິ່ງປະມານ 25 ແກັດນີ້ແຫຼະ. 25 ບໍ່? ກະວ່າພໍຢູ່ຕິ 25 ຕິ? ພໍຢູ່. 25 ຍັງເຫຼືອ 10,000 ເນາະ. 25 ແກັດເນາະ. ຊົວຢູ່ໂຕນີ້. ເພາະວ່າຄື ແທກມັນບໍ່ໄດ້ຫຼຸດແມັດເຮົາເດ້. ເອີ ດຳນາເດ້ ດຳນາໃນມືນີ້ແຫຼະ. ນັ້ນນະເນາະ ສະແດງວ່າຖ້າຫາກວ່າມີງົບເຂົ້າມາເດ້ຊະ ມີງົບເຂົ້າມາກະດຳນາແລ້ວນະ. ໂອ້ຍເນາະ ເນາະ. ເອົາ ພຸ້ນນະ ເດືອນ 10 ພຸ້ນນະຊິໄດ້. ຊ່ວງເດືອນ 9 ເດືອນ 10 ພຸ້ນນະ ເດືອນ 10 ເດືອນ 9 ເດືອນ 10 ພຸ້ນນະເນາະ. ເດືອນ 10 ໄດ້ຢູ່ ເດືອນ 10 ໄດ້ຢູ່ເນາະ. ທັງເບິ່ງໄປຊັ້ນເດີເນາະ ເວົ້າບໍ່ຊ່າງ ລາງເທື່ອທີ່ສົມມຸດວ່າ ເອົ້າ ບໍ່ຈິດເນາະ ຂ້ອຍຢາກເຮັດນຳເດ້ ຂ້ອຍຢາກເຮັດເດ້ ສົມມຸດແບບນີ້ໄດ້ຊະ. ໄດ້ຢູ່ ໄດ້ເນາະ. ອໍ ຢ້ານວ່າແບບວ່າຊ່າງ ຂ້ອຍເຮັດ ເຂົາເຈົ້າກໍຊື້ມາມ້ຽນໂລດແລ້ວບາດ. ຢາກຊື້ມາມ້ຽນໝົດແລ້ວ ດຳນາພຸ້ນຕິ. ນັ້ນນະ ເນາະ ບໍ່ເຫິງດອກ ຂ້ອຍດຳກໍໄດ້. ປະມານເດືອນໜຶ່ງມັນກໍແລ້ວແລ້ວ. ພຸ້ນແຫຼະ ຊ່ວງນີ້ກໍເດືອນ 7 ເນາະ. ຊ່ວງເດືອນ 8 ນີ້ກໍແລ້ວນະ ເດືອນ 8 ເນາະ. ຟັງເບິ່ງພີ່ນ້ອງເອີຍ ຟັງໄປເນາະ ຄັນວ່າມີງົບເຮັດຕໍ່ກໍເຮັດຕໍ່ໄປເລີຍເນາະ. ຟັງເບິ່ງ ມັນຊິບໍ່ມີມື້ບົດມື້ແດດບໍ່ ໃຫ້ມັນແຫ້ງເທື່ອນີ້ ເທື່ອທີ່ເຂົາເຈົ້າເອົາແຮ່ເອົາຊາຍມາເນາະ. ຊາຍ ຊາຍເບິດເນາະ ຕ້ອງການແຕ່ຊາຍເນາະ ໝົດຊາຍເນາະ ໝົດຊາຍ ຕ້ອງການ ຊາຍປູນບັດນີ້ ກະປູນ ກະປອກກະໂລໄປຊັ້ນແຫຼະ ຄັນຕິດກະໂລກໍໄດ້ ແລ້ວກະທາສີ ຊ່ວງມັນແດດເຮົາກະທາໄດ້ສີນະ ເຮົາກະເບິ່ງສະພາບອາກາດນຳ ຢ້ານພາຍຸມາມັນເຈາະກະທາບໍ່ໄດ້ຊີ້ນະ ບໍ່ໄດ້ເນາະ ກະວ່າມັນແດດເຖິງເຮົາກະທາໄດ້ ພຸ້ນແຫຼະ ຊັ້ນມີແຕ່ວ່າຍັງຫຼາຍຢູ່ເດີ ເດີພີ່ນ້ອງເດີ ຍັງຫຼາຍຢ່າງ ແຕ່ວ່າໄດ້ສ່ຳນີ້ກະຖືວ່າໂອເຄແລ້ວເນາະ ງາມແລ້ວສ່ຳນີ້ ງາມໄດ້ສ່ຳນີ້ນະ ງາມແລ້ວ ໄປຊັ້ນ ດຽວຈັ່ງໃດກໍໃຫ້ທາງຊ່າງເພິ່ນໄປກັບບ້ານກັບຊ່ອງເນາະ ຄິດຮອດລູກຄິດຮອດເມຍນີ້ກໍມີ ພີ່ນ້ອງເອີຍ ກໍຊິວ່າເນາະ ດຽວຮອດຍາມກັບເດ້ນີ້ເນາະ ຂອບຄຸນຂອບໃຈຊ່າງຫຼາຍໆເດີເນາະ ໂດຍໆ ຢູ່ດີມີແຮງ ຢູ່ດີມີແຮງ ດຳນາແລ້ວພໍ້ກັນ ດຳນາແລ້ວພໍ້ກັນເນາະ ໃນເລື່ອງປະຕູເຮົານີ້ ເອົາ ເພາະວ່າມື້ນີ້ບໍ່ຈິດບໍ່ໄດ້ຊື້ມາໄວ້ຢູ່ແລ້ວເນາະ ຫາກໍແລ້ວແຕ່ເຫິງແລ້ວນີ້ ມັນເຕີບແລ້ວ ຄັນຕິດບານກໍເຮົາແລ້ວພຸ້ນຈັກ ເພາະວ່າອຸປະກອນເຮົາບໍ່ຊື້ມາເຜື່ອເນາະ ເອົາປະໄວ້ກ່ອນ ອັນນັ້ນນະ ປະໄວ້ກ່ອນໃຫ້ມັນມາແຫ້ງກ່ອນ ໃຫ້ມັນແຫ້ງກ່ອນຕິ ຈັ່ງນັ້ນ ແຕ່ປະຕູທາງນີ້ກໍຍັງບໍ່ໄດ້ຕິດເນາະ ປະຕູທາງນີ້ກໍຕິດກໍໄດ້ນະ ວ່າຢາກເອົາມາພ້ອມຊື່ດອກ ແທ້ຈິງແລ້ວກໍຕິດຍາມນີ້ກໍບໍ່ຢາກຄັກປານໃດ ບໍ່ຄັກປານໃດຕິ ມັນຍາມຝົນ ຍາມບານເຮົາມັນເບັງແດ່ ມັນຄຸຍບານເຮົາມັນບໍ່ແຫ້ງ ໂດຍ ເອົາຊັ້ນຕາມນັ້ນແຫຼະ ໜ້າແລ້ງຄັກແທ້ ໂດຍ ຕິດບານ ໜ້າແລ້ງຕິ ແລ້ວເຂົ້າພຸ້ນແຫຼະ ເບິ່ງ ຄັນວ່າທາງນີ້ຕິດແລ້ວຮຽບຮ້ອຍກໍຈັ່ງຕິດກໍໄດ້ ໂອ້ ດຽວຊິໄປເບິ່ງຊະເນາະ ວ່າເປັນຈັ່ງໃດຜົນງານເນາະ ກໍວ່າມີແນວຕິ ດຽວເອົາເງິນຄືນເລີຍພີ່ນ້ອງເອີຍເນາະ ເພີ່ມອີກເນາະ ນະ ຢ້ານເພີ່ມເນາະ ໂອ້ຍ ຈະວ່າຊິໄດ້ເພີ່ມໃຫ້ລາວດີບໍ່ຈັກ ພີ່ນ້ອງເອີຍເນາະ ເບິ່ງກ່ອນຊັ້ນ ເບິ່ງກ່ອນ ລອງເບິ່ງ ລອງເບິ່ງ ບໍ່ມີດອກ ຄືຊິບໍ່ມີ ປົກກະຕິແລ້ວຂອງມັນນະ ນີ້ເດ້ພີ່ນ້ອງເນາະ ເຄື່ອງຂອງເຮົາເນາະ ເຕັມລົດອາຍະ ກຽມພ້ອມມື້ອື່ນເນາະ ທາງບໍ່ຈິດເອງກໍພ້ອມຊິໄດ້ເອົາຂອງລົງໄປຂາຍ ຊິໄດ້ບືນນີ້ແຫຼະພີ່ນ້ອງເອີຍ ຕິດໜີ້ເພິ່ນເນາະ ຕິດໜີ້ຕິດສິນເພິ່ນ ໃຄແນ່ບ້ານເຮົານະໄດ້ຢູ່ເນາະ ບ້ານເຮົານະ ເວົ້າກັນໄດ້ງ່າຍເນາະ ເຮົາເອງກໍບໍ່ໄດ້ວ່າຈັ່ງໃດເນາະ ເພາະວ່າເຮືອນຊານດອນແປ້ນເພິ່ນກໍບໍ່ໄດ້ໄກເນາະ FC 2,000 ບາດ ແລ້ວກໍຖາມວ່າໜັກບໍ່ ກໍບໍ່ໜັກປານໃດເດີພີ່ນ້ອງເດີເນາະ ກໍຊິພະຍາຍາມເນາະ ໃຫ້ເພິ່ນໃຫ້ໄດ້ ອັນນີ້ກໍໄດ້ເນາະ ຕອນນີ້ປັດຈຸບັນນີ້ໃຫ້ລາວອັນນ່າ ຄ່າອັນນີ້ໄປກ່ອນ 7,000 ບາດ ກໍຖືວ່າ ໂອ້ ເນາະ ດີໃຈຫຼາຍເດີພີ່ນ້ອງເດີ ມາເນາະ FC ທຸກໆທ່ານ ອຸ້ຍ ເບິ່ງໆໆໆ ນີ້ເດ້ ສວຍງາມ ສວຍງາມເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ອັນນີ້ຢູ່ໃນຂັ້ນຕອນຂອງການເທເນາະ ຫາແຂງແລ້ວບໍ່ນີ້ເນາະ ນີ້ເດ້ພີ່ນ້ອງເນາະ ເທລຽບຄັກອີ່ຫຼີນີ້ເນາະ ໂອ້ຍ ເນາະ ນີ້ເດ້ພີ່ນ້ອງເອີຍ ເບິ່ງ ໂອ້ຍ ມາອັນນັ້ນແລ້ວ ມາຢຽບແລ້ວບາດນີ້ ປະທັບຕາຮຽບຮ້ອຍ ເຮັດໄດ້ບໍ່? ເຈົ້າເຮັດເປັນບໍ່ນີ້? ເອົາເຮັດເບິ່ງດູ ເອົາ ເຮັດເປັນບໍ່ນີ້? ຄົນອັນນີ້ກະ ຄົນນີ້ກະເຮັດເປັນນຳໝູ່ບໍ່ນີ້? ໂອ້ ລຶບແດ່ຫ້ອຍນີ້ ຫ້ອຍມານີ້ ເອີບ ເອົາ ພີ່ນ້ອງເອີຍ ເນາະ ແນວນີ້ແຫຼະ FC ທຸກໆທ່ານ ມື້ນີ້ ວັນນີ້ກໍໄດ້ ໂອ້ ດີໃຈຫຼາຍ ດີໃຈຫຼາຍ ດີໃຈຫຼາຍເນາະ ໄດ້ບໍ່? ອໍ ມີແຕ່ວ່າເຈົ້າປັບນີ້ກ່ອນເດີ ດຽວຂ້ອຍຊິພາ FC ເລາະກ່ອນເນາະ ມາຊະເດີ FC ທຸກໆທ່ານ ໂອ້ ເສົາເດີ ເສົານີ້ຄືທາງຊ່າງເພິ່ນຈັບຫຼ່ຽມ ໂອ້ ເປັນເສົາໃຫຍ່ລະບາດນີ້ເນາະ ເປັນຊ່າງເອງເລີຍ ນັ້ນ ຮຽບຮ້ອຍ ຮຽບຮ້ອຍ ຍັງແຕ່ຕາກະໂລບາດນີ້ ແມ່ນ ຕາກະໂລ ແປ້ງດຽວພື້ນແຫ້ງ ມື້ແດດເຂົານີ້ກໍໄດ້ ໄດ້ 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 ເນາະ ຖືວ່າສວຍງາມເດີພີ່ນ້ອງເດີ ນີ້ເດ້ ສວຍງາມ ຮຽບຮ້ອຍ ມາ ມາ ເຂົ້າມາທາງໃນນີ້ ດຽວຊິມາເບິ່ງ ໂອ້ ນີ້ເດ້ພີ່ນ້ອງເອີຍເນາະ ນີ້ເດ້ ນີ້ເດ້ ອັນນີ້ກໍຢູ່ໃນປະມານ ໂອ້ ເພິ່ນຈັບຫຼ່ຽມຮຽບຮ້ອຍແລ້ວເດ້ນີ້ເນາະ ສວຍງາມ ສວຍງາມ ຈັບຫຼ່ຽມເບິດເລີຍນະພີ່ນ້ອງເອີຍເນາະ ບໍ່ໄດ້ອັນນ່າມີຫຍັງ ກວດໃຫ້ເບິ່ງດູ ກວດໄດ້ນ້ອງ ກວດໄດ້ລະ ກວດໃຫ້ອ້າຍເບິ່ງດູ ເດີ ເອົາ ອັນນີ້ນະ ພົມກີນີ້ເນາະ FC ທຸກໆທ່ານ ເປັນເງິນຂອງທາງເຖົ້າພໍ່ ຢູ່ທາງຝຣັ່ງເສດ ທາງເຖົ້າພໍ່ເພິ່ນໄດ້ໃຫ້ທາງລູກເຕົ້າ ຈ້າງຄ່າຊ່າງເດີລູກເດີ ເພິ່ນວ່າ ໄດ້ເດີພໍ່ເດີ ໄດ້ແລ້ວພໍ່ເອີຍ ເບິ່ງ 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 ເນາະ ຢຽບອີກແລ້ວ ແລ້ວຈັ່ງວ່າດີໃຈຫຼາຍເດີພໍ່ເດີເນາະ ສຳເລັດແລ້ວໄດ໋ພໍ່ເອີຍເນາະ ສຳເລັດແລ້ວ ຖືວ່າສວຍງາມ ສວຍງາມອີ່ຫຼີ ບໍ່ມີຫຍັງຊິບັນຍາຍເນາະ ບໍ່ຈິດເອງ ໂອ້ຍເນາະ ເບິ່ງ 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 ອັນນີ້ຄືຢູ່ໃນທາງໃນເນາະ ຢູ່ໄທທາງໃນ ປັດກວດເບິ່ງເນາະ ປູຕາກະໂລແລ້ວ ມັນກະງາມຂຶ້ນອີກແບບໜຶ່ງເດ້ນີ້ ແມ່ນ ປູຕາກະໂລ ເບິ່ງເດີ ເອົາສີຂາວ ສີຂາວຫັ້ນແຫຼະ ມັນຈັ່ງຮຸ່ງເດ້ ໂອ້ ສວຍງາມເດີ ສວຍງາມຄັກຂະໜາດ ເອົາ FC ທຸກໆທ່ານ ແດດຝົນກໍບໍ່ຢ້ານ ຝົນກໍບໍ່ຢ້ານ ຖ້າຫາກວ່າເອົາຕູ້ຍົງຕູ້ເຢັນມາໃສ່ບາດນີ້ ຖືວ່າສວຍງາມ ມາເບິ່ງຂ້າງນີ້ເດີ FC ນີ້ເດ້ເນາະ ເບິດເທົ່ານີ້ແລ້ວ ຄວາມສວຍຄວາມງາມ ຍັງແມ່ນຕົວນີ້ ເບິ່ງພາກນີ້ມື້ເຊົ້ານີ້ນະ ຍັງບໍ່ທັນໄດ້ອັນນ່າ ໂບກຊ້ຳນະ ມາເບິ່ງກ່ອນວ່າເພິ່ນໂບກແລ້ວຫຼືບໍ່ເນາະ ຮຶບ ປາໂດ ເບິດເທົ່ານີ້ແລ້ວເນາະ ພໍ່ແມ່ພີ່ນ້ອງເອີຍ ສວຍງາມແລ້ວເດ້ ສ່ຳນີ້ກໍໄດ້ ສວຍງາມແລ້ວ ສ່ຳນີ້ສວຍງາມແລ້ວ ຊ່າງເພິ່ນເຮັດໃຫ້ ສົມວ່າຊ່າງ ສົມວ່າຊ່າງອີ່ຫຼີ ພີ່ນ້ອງເອີຍເນາະ ສົມວ່າຊ່າງເພິ່ນເຮັດໃຫ້ຄັກເຮັດໃຫ້ແນ່ ສົມເງິນເຮົາຫັ້ນແຫຼະ ສົມເງິນຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ສົມກັບທາງຕາພໍ່ເພິ່ນຊົດຊ່ວຍ ຕາພໍ່ລາວຈ້າງຄ່າຊ່າງໃຫ້ ແລ້ວກະ ເພາະວ່າເງິນເຂົາເອງ ຫຼາຍຢ່າງ ບໍ່ໄດ້ປຸກເນາະ ປີນີ້ນະ ປີນີ້ຍັງບໍ່ແລ້ວ ປີນີ້ເນາະ ຍັງບໍ່ໄດ້ຊ່ຳນີ້ຊ່ຳນະ ເສົາກໍຈັກຊິໄດ້ຕັງຫຼືບໍ່ ຖ້າເປັນເງິນເຮົາເອງຫັ້ນນະ ອັນນີ້ມັນຊິນັ້ນເນາະ ຂະໜາດຜູ້ໃຫຍ່ເພິ່ນເຮັດກະ ໂອ້ຍ ເນາະ ສຸດແຕ່ຢາກໃຫ້ລູກຫຼານໄດ້ ທັງພໍ່ແມ່ເພິ່ນກໍໄດ້ ເຕົາໄດ້ ມີແຕ່ວ່າໃນເລື່ອງອັນນັ້ນ ພີ່ນ້ອງເອີຍ ບັດນີ້ເລື່ອງຊາຍເນາະ ຊາຍເຮົາມາໄວ້ສຳລັບການອັນນັ້ນເນາະ ສາມີນາເນາະ ໂອ້ຍ ຖ້າວ່າເພິ່ນເທພື້ນກໍເອົາມາລົດໜຶ່ງກໍພໍດີເລີຍ ລົດໜຶ່ງ ພໍດີລົດໜຶ່ງ ແລ້ວກໍປູຕາກະໂລນີ້ຫັ້ນນະ ປູຕາກະໂລນີ້ຫັ້ນນະ ແມ່ນ ປາໂທ້ ສົມມຸດວ່າປູຕາກະໂລນີ້ ເຮົາເອົາຊາຍມາຫຼັງໜຶ່ງ ແລ້ວກໍປູນ 9 ສອບ 9 ສອບ 10 ສອບໂລດແຫຼະ ເນາະ ປະມານນັ້ນ ປູນ 10 ສອບ ເດີ ເພາະວ່າເຮົາໄດ້ເທໄປເລື້ອຍໆ ແຕ່ນີ້ມັນໜ້າຊິຮອດ 10 ຢູ່ ເທບາງໄດ້ນີ້ນະ ເທບາງບໍ່ ບໍ່ພໍປູນສອບດຽວໄງ ເຫັນບໍ່ ມັນເຫັນຫີນເຫັນບໍ່ ເພິ່ນວ່າເທບາງບໍ່ ແມ່ນ ເພິ່ນ ຂ້ອຍກໍ ລາວກໍບອກຢູ່ ລາວບອກວ່າ ຂ້ອຍວ່າຄືວ່າເຫັນຫີນ ອ້າວ ປູນເຈົ້າບໍ່ພໍ ລາວວ່າ ໂຢ ເອົາແລ້ວ ຊ່ຳນີ້ກໍໄດ້ແລ້ວ ແຕ່ສາມີນາບໍ່ໄດ້ຕິດອກ ແຕ່ວ່າລາວບອກລ່ວງໜ້າຫັ້ນນະ ໄດ້ແລ້ວ ບໍ່ ຕໍ່ໄປເຮົາຍັງຊິເອົາຕິດຕາກະໂລຢູ່ ຕິດຕາກະໂລຢູ່ ແມ່ນໆ ເພາະວ່າຄັນບໍ່ຕິດບັດ ຢ້ານວ່າມັນເປື່ອຍ ປະເພດພວກສາດ ສາດນັ້ນນະ ເປື່ອຍກໍຄືວ່າແລ້ວເນາະ ມັນໄດ້ເປັນແນວນີ້ ເດ້ ເປັນຊາຊາ. ເອົາ ໄດ້ສ່ຳນີ້ກໍຖືວ່າດີມຸກດີໃຈແລ້ວເດີພີ່ນ້ອງເດີເນາະ. ສວຍງາມ ງາມອີ່ຫຼີ. ບໍ່ມີຫຍັງ ບໍ່ມີແນວຕິເລີຍເນາະ ມີແຕ່ຕໍ່ໄປກໍເຮົາເທນີ້ແຫຼະ ເທກັນເປື້ອນເນາະ. ເທກັນເປື້ອນທາງໜ້າ ເທອອກເບິດນີ້ພີ່ນ້ອງເນາະ ເທເບິດເລີຍ. ເພາະວ່າມັນຊິໄດ້ສະດວກສະບາຍ ແມ່ນ ໜ້າບ້ານ. ແມ່ນ ວ້າວ ຊິເວົ້າແນວໃດພີ່ນ້ອງເອີຍເນາະ. ມາເບິ່ງຂ້າງນີ້ກ່ອນ. ສວຍງາມອີ່ຫຼີໃດລະ ສວຍງາມບໍ່ຢາກຊິວ່າ. ມາເບິ່ງກ່ອນທາງນີ້ ຮຶບ ຮຶບ ຮຶບ. ໂອ້ ເນາະ ນີ້ເດ້ ທາງນີ້ກໍໄດ້. ຊ່າງເພິ່ນເຮັດລະອຽດຄັກ. ອັນນີ້ກໍຕ້ອງຂໍຂອບບຸນຂອບຄຸນທາງຊ່າງເນາະ. ຢ່າຟ້າວຊ່ວງນີ້ເດີເນາະ ຊ່າງເອີຍ. ຮຶບ ຮຶບ. ງາມເນາະ ສາມີນາ. ເບິດເທົ່ານີ້ແຫຼະພີ່ນ້ອງເນາະ ຄວາມສວຍຄວາມງາມ ທັງທີ່ເຮົາເອງກໍໄດ້ ຈົນບໍ່ມີຄຳບັນຍາຍໄດ້ລະ. ເອົາ ທາງສາມີນາ ມີຫຍັງຢາກເວົ້ານຳທ່າພໍ່ເພິ່ນແດ່ ເວົ້ານຳແດ່ເດີເນາະ. ແມ່ນ ໝາມັນມາກຽບໄດ໋. ເອີ ຂ້ອຍນີ້ເຮັດ ແມ່ນບໍ່? ແມ່ນ ຂ້ອຍໄປຫາເອົາອັນນັ້ນ ເອົາແຮ່ມາເທໃສ່. ເອີ ໃຫ້ມັນແໜ້ນ. ຄືເກັ່ງແທ້ວ່າເນາະ. ເອີ ອ້າວ ບໍ່ຫຍອກຊື່ກໍໄດ້. ຍັງເຄື່ອງຂອງເຮົາຍັງບໍ່ໄດ້ລົງຈາກລົດເດີພີ່ນ້ອງ. ນີ້ເດ້ ເປັນຈັ່ງໃດ ຮູ້ສຶກແນວໃດມື້ນີ້? ຮູ້ສຶກ ໂອ້ຍ ດີໃຈຫຼາຍ. ດີໃຈຫຼາຍບໍ່? ແມ່ນ. ກະວັນທີ່ລໍຄອຍກະໃກ້ຊິສຳເລັດແລ້ວພີ່ນ້ອງເອີຍເນາະ. ຄວາມຝັນ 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 ແຕ່ກີ້ນະເນາະ ກຳລັງເຮົາສ່ຳນີ້ພີ່ນ້ອງເອີຍເນາະ. ແມ່ນ. ແລ້ວກໍອັນນີ້ກໍຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ອີກ. ອັນນີ້ກໍຜູ້ໃຫຍ່ເພິ່ນເຮັດໃຫ້ຄືກັນ. ແມ່ນ ພີ່ນ້ອງເອີຍ. ແລ້ວກໍ ໂອ້ຍ ອັນນີ້ກໍແມ່ນໝົດພີ່ນ້ອງເອີຍເນາະ. ທາງເອື້ອຍເກຊີນຳແດ່ ທາງແມ່ຢູ່ຫຍັງເກາະ ສະວິດເຊີແລນ. ເວົ້າບໍ່ເປັນເດ້. ຈະແມ່ນບໍ່? ອອສເຕຣເລຍເນາະ. ໂອ້ຍ ອອສເຕຣເລຍ ແລ້ວກໍພໍ່ຢູ່ຝຣັ່ງເສດພີ່ນ້ອງເອີຍເນາະ. ແມ່ນ. ທີ່ຊັບພອດທາງສາວມີນາ. ແມ່ນ. ທຸກໆ ຕະຫຼອດເນາະ. ຕະຫຼອດມາ. ແມ່ນ ຕະຫຼອດມາພີ່ນ້ອງເອີຍເນາະ. ແລ້ວກໍເອື້ອຍເຄຊີ ແມ່ນ ແລ້ວກໍທາງແມ່ເພິ່ນນຳແດ່ ແມ່ຢູ່ສະຫະລັດອາເມລິກາ. ໂດຍ. ເພິ່ນກໍໄດ້ຊົມຊ່ວຍມາຫາຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍເນາະ. ແມ່ນ ແລ້ວກໍແມ່ຕູ້ອານົນເພິ່ນນຳເນາະ. ແມ່ນ ນັ້ນແຫຼະ. ດີໃຈ ແລ້ວກໍແມ່ຕູ້ອານົນກໍ ໂອ້ຍເນາະ. ໂອ້ ເພິ່ນກໍ ຫຼັງຄາ ຫຼັງຄາ ຢາກໃຫ້ລູກຫຼານໄດ້ພີ່ນ້ອງເນາະ. ແມ່ນໆ. ຢາກໃຫ້ແບບ ເອີ ໃຫ້ສຳເລັດໃນສິ່ງນີ້ຫັ້ນນະພີ່ນ້ອງເນາະ. ແມ່ນ. ແລ້ວກໍປີໜ້າກໍຟັງເບິ່ງພີ່ນ້ອງເອີຍເນາະ. ຖ້າວ່າມີເງິນມີຄຳກໍຢາກທາສີ ແລ້ວກໍຕິດກະໂຫຼ ແລ້ວກໍອີ່ຫຍັງກໍອັນນີ້ນະ. ເອີ ປະຕູເຮືອນ ປະຕູເຮືອນ ຄືເຮືອນບ່າວແຊນເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ປະຕູເຮືອນນີ້ມັນຮູ້ສຶກວ່າ ຄືວ່າເຮົາຕ້ອງຕິດຕາກະໂຫຼກ່ອນເນາະ. ແມ່ນ. ຕ້ອງຕິດຕາກະໂຫຼກ່ອນ. ຈັກຊິເປັນຈັ່ງໃດກໍລໍຫາລຸ້ນໄປນຳກັນພີ່ນ້ອງເອີຍເນາະ ວ່າຊິອອກມາສຳເລັດຮູບ ແລ້ວກໍຊິຖ່າຍຮູບງາມໆໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ທາງພໍ່ທາງແມ່ເພິ່ນເບິ່ງພີ່ນ້ອງເອີຍເນາະ. ໂດຍ ນັ້ນແຫຼະ. ໄປ ໄປເນາະ. ເອົ້າ ຈັ່ງໃດຈັ່ງໃດກໍຕາມແຕ່ ແມ່ນ ຂອບບຸນຂອບຄຸນເດີ ທາງສາມີນາ ໂດຍ ຜູ້ຫຼັກຜູ້ໃຫຍ່ ແລ້ວກໍທ່າພໍ່ນີ້ແຫຼະ. ໂດຍ. ສິ່ງທີ່ຂາດບໍ່ໄດ້ເນາະ ທາງສາວມີນາກໍດີມົກດີໃຈຫຼາຍພີ່ນ້ອງເອີຍ ຈັກຊິເວົ້າຄຳໃດເນາະ ຊິຕອບບຸນຄຸນທາງພໍ່ທາງແມ່ເພິ່ນເນາະ. ໂດຍ ທາງສາວມີນາກໍຂອບບຸນຂອບຄຸນທັງພໍ່ແລ້ວກໍແມ່ເນາະ ເບິດສູ່ຜູ້ສູ່ຄົນ ແລ້ວກໍເອື້ອຍເນາະ ທີ່ວ່າຊົດຊ່ວຍໃຫ້ນ້ອງເນາະ. ກໍຂໍໃຫ້ເອື້ອຍແລ້ວກໍຢູ່ດີມີແຮງເດີ ທັງພໍ່ທັງແມ່ເນາະ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ດັ່ງໃຈປາດຖະໜາເດີ ອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນເນາະ. ສາທຸ ສາທຸ ສາທຸ. ເວົ້າຈົນບໍ່ອອກ ພີ່ນ້ອງເອີຍ ເນາະ ນີ້ກູຄົນບໍ່ເຄີຍເວົ້າບໍ່ເຄີຍວ່າ ພີ່ນ້ອງເອີຍ. ເອົ້າ ສ່ຳນີ້ກໍຖືວ່າດີໃຈແລ້ວລະເນາະ. ເອົາ ສຳລັບຄລິບນີ້ເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ທາງບ່າວຈິດເອງ ມີຫຍັງເນາະ ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ເດີເນາະ ຂໍໃຫ້ທັງພໍ່ກັບແມ່ ເອື້ອຍ ພໍ່ແມ່ທຸກໆທ່ານ ແລ້ວກະພໍ່ທາງຝຣັ່ງເສດ ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນນັ້ນແຫຼະ ລ່ຳໆລວຍໆ ຂຶ້ນກວ່າເກົ່າເນາະ. ບັດນີ້ກະ FC ຄືກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.